ເຈົ້າບ່າວມາເຮືອນພໍ່ເຖົ້າແລ້ວ ໄດ້ກິນໄກ່ແລ້ວບັດນີ້. ເອົາມາຕັ້ງຢູ່ນອກບ້ານ ທຸກໆບ້ານເລີຍທ່ານຜູ້ຊົມ ຫ່າງຈາກໝູ່ບ້ານປະມານ 100 ຫຼື 200 ແມັດນີ້ແຫຼະ. ໂອ້ ເຮືອນຊົງນີ້ງາມເວີຍ ຫຼັງນີ້ ໃຫຍ່ພ້ອມອີກ. ຝົນຕົກຮູດບໍ່ໄດ້ແລ້ວ ກັບຄືນ ກັບຄືນ ຈັກໜ້ອຍອີກໄປ ຄັນແດດກໍໄປ ຄັນ ເບິ່ງເອົາພີ່ນ້ອງເນາະ ເບື້ອງຫຼັງຢູທູບເບີເຮົາ ທີມງານເຮົາ ຕອນນີ້ຢາກເຂົ້າແລ້ວ ເພາະວ່າ ບໍ່ແມ່ນດອກ ລົດຈອດຢູ່ແຄມຫ້ວຍຫັ້ນແຫຼະ ແຕ່ນີ້ເຂົ້າເພິ່ນໄຮ່ຢູ່ນີ້. ໂອ້ ມີງານເນາະມື້ນີ້ເນາະ ງານກິນດອງບໍ່? ເຫັນໄກ່ຫຼາຍໂຕນີ້ ແມ່ນແລ້ວເນາະ. ເຈົ້າບ່າວແຫຼະມາເນາະ ເຈົ້າບ່າວມາເຮືອນພໍ່ເຖົ້າແລ້ວ ໄດ້ກິນໄກ່ແລ້ວບັດນີ້. ອັນນີ້ຜູ້ບໍລິຫານແນວຢູ່ແນວກິນເດ້ນີ້ເນາະ. ທີມງານຜູ້ບໍລິຫານແນວຢູ່ແນວກິນເດ້ນີ້. ອີຫຍັງ ຕົ້ມຊີ້ນໝູບໍ່? ເປັນຫຍັງນີ້? ໄກ່. ໂອ້ ໄກ່ ເບິ່ງທ່ານຜູ້ຊົມເນາະ ມາມື້ນີ້ພໍດີເຈີງານເພິ່ນ ເພິ່ນກຳລັງເຮັດຢູ່ເຮັດກິນເນາະ ເພິ່ນວ່າງານດອງ. ເຄີຍແຕ່ບ້ານໃດນີ້? ເຄີຍບ້ານດຽວກັນນີ້ບໍ່? ເຄີຍມາກິນອັນນີ້ນີ້ນະ ບ້ານກະຕີນ ບ້ານກະຕີນ ຕ່າງບ້ານ. ໂອ້ ບ້ານກະຕີນ ເພິ່ນມາ ເພິ່ນມາເອົາເມຍຢູ່ນີ້ແມ່ນບໍ່? ບໍ່ ບ້ານກະຕີນມາເອົາມານີ້ອີກ. ອັນແລະມາເອົາຢູ່ບ້ານນີ້ ໄປເບິ່ງພາບບັນຍາກາດທາງນອກບ້ານ. ທາງນີ້ເປັນເລົ້າເຂົ້າ ໜ້າຈະເປັນຫຼັງສຸດທ້າຍຫຼັງນີ້ແຫຼະເນາະ. ແຕ່ວ່າບ້ານນີ້ເຮືອນຊານບ້ານຊ່ອງເຂົາເຈົ້າຍອມຮັບວ່າງາມ ເຂົາເຮັດເນາະ ຫຼັງໃຫຍ່ຫຼັງໂຕເລີຍເນາະ ເປັນເຮືອນທີ່ແໜ້ນໜາຖາວອນ ຄ່ອນຂ້າງຈະ ແຕ່ລະຫຼັງຄາຄ່ອນຂ້າງຈະພໍຢູ່ພໍກິນເນາະ ຖືວ່າບໍ່ໄດ້ທຸກປານໃດພີ່ນ້ອງ ໃນຄອບຄົວຖານະທີ່ພໍຢູ່ພໍກິນເນາະທ່ານຜູ້ຊົມເນາະ. ໂອ້ໂຫ ຄັ້ງແລກໃນຊີວິດເລີຍເດ້ ໄດ້ເຂົ້າມາໃນໝູ່ບ້ານນີ້ເນາະ ເຊິ່ງບໍ່ເຄີຍເຂົ້າມາຈັກເທື່ອເນາະ ຕັ້ງແຕ່ເຮັດຄລິບມາ ຫາກໍເຂົ້າມາມື້ນີ້ແຫຼະທ່ານຜູ້ຊົມ. ໂອ້ໂຫ ເປັນບ້ານທີ່ອຸດົມສົມບູນເຕີບເນາະ. ໂອ້ ໝູໂຕບັກໃຫຍ່ທ່ານຜູ້ຊົມ ກຽມອອກໄປຮູດເຂົ້າໄຮ່ແລ້ວນີ້ ກຽມກະພານີ້. ນີ້ຜັດເຂົ້າແລ້ວ ຕຳເອົາບໍ່ເຂົ້ານີ້ ໂລຊີເອົາ ເອົາໄປຊີບໍ່ ແມ່ນບໍ່? ໂອ້ ບໍ່ໄດ້ຕຳແລ້ວບາດນີ້ເນາະ ແລ້ວແລ້ວເດ້ນີ້ ຂາວສະອາດແລ້ວນະ. ຜັດເຂົ້າພີ່ນ້ອງເນາະ. ແໝ ໄກ່ຢາກກິນເລີຍນີ້ ໄກ່. ບໍ່ໄດ້ໄປຮູດເຂົ້າໄຮ່ບໍ່ມື້ນີ້? ໄປຮູດແລ້ວ ຢ້ານຝົນຕົກ. ໂອ້ ເບິ່ງຝົນກ່ອນ. ເປັນຫຍັງຄືວ່າບ້ານຢູ່ທາງນີ້ແຫຼະ ໄຮ່ຄືໄປຢູ່ທາງນັ້ນພຸ້ນ ໄຮ່ ຄືບໍ່ທາງເຂດນີ້ບໍ່ໄດ້ບໍ່? ມີ ທາງນີ້ກໍມີຫັ້ນ ໄປ. ສ່ວນຫຼາຍເຫັນແຕ່ທາງນັ້ນພຸ້ນ ເຂົາເຈົ້າໄປມື້ເຊົ້ານີ້. ຂ້າມນ້ຳໄປທາງນັ້ນ. ໄທນະ ເຂົາເຈົ້າໄປ ເຮົາໄປ ພຸ້ນເລີຍ ຊັດເດວພຸ້ນເລີຍ. ອັນນີ້ລະຄືກັນນະ ຫຼາຍດີ. ໂອ້ ໄປນຳເຂົາໄປ. ທ່ານຜູ້ຊົມເນາະ ແລ້ວແລ້ວເດ້ນີ້ເນາະ ແຕ່ເອົາໄປມາໄດ້ບັດນີ້ເດ້. ສະບາຍຢູ່ ມີໂຮງສີນະ. ຢູ່ຫັ້ນມັນແມ່ນງານດອງບໍ່? ຢູ່ຫັ້ນບໍ່? ເຂົາເຮັດງານດອງແມ່ນບໍ່? ແມ່ນໆ. ເຂົາຕົ້ມໄກ່ບັກຫຼາຍໂຕຢູ່ນີ້. ງານດອງລະ ງານດອງ. ເອີ ໄປທ່ານຜູ້ຊົມ ໄປເບິ່ງໂຊນນີ້ອີກເນາະ. ເຮົາຊິອອກໄປເບິ່ງເລົ້າເຂົ້າເນາະ ໜ້າຈະເປັນໂຊນສຸດທ້າຍທ່ານຜູ້ຊົມ. ເມື່ອກີ້ເຮົາຊິໄປເບິ່ງເລົ້າເຂົ້າ ແຕ່ບໍ່ໄດ້ໄປຮອດເນາະ. ເຫັນເພິ່ນຜັດເຂົ້າກໍເລີຍລ້ຽວເຂົ້າມານີ້ເນາະ ໄປເບິ່ງເລົ້າເຂົ້າເປັນຈັ່ງໃດທ່ານຜູ້ຊົມ. ເພາະວ່າໃນຊົນນະບົດ ພີ່ນ້ອງຊົນເຜົ່າປະໂກະ ຫຼື ພີ່ນ້ອງຊົນເຜົ່າຕາໂອ້ຍ ຈະເຮັດເລົ້າເຂົ້ານີ້ອັນດຽວກັນໝົດເລີຍ ຈະຕ້ອງເຮັດຢູ່ຫຼັງບ້ານເນາະ ບໍ່ໃຫ້ເຮັດຕິດກັບບ້ານທ່ານຜູ້ຊົມ ເລົ້າເຂົ້ານີ້. ໂອ້ ເນື່ອງຈາກວ່າມັນມີຫຼາຍປັດໄຈເດ້ທ່ານຜູ້ຊົມເອີຍ ທີ່ເຮັດຢູ່ນອກບ້ານ ມັນກໍບໍ່ແມ່ນຮີດຄອງປະເພນີອີກ ແຕ່ວ່າຮີດຄອງປະເພນີກໍແມ່ນ ແຕ່ມັນກ່ຽວກັນຢູ່ຫັ້ນແຫຼະ. ໂດຍສະເພາະແມ່ນເຂົາເຈົ້າເນັ້ນດ້ວຍຄວາມປອດໄພເນາະ. ຖ້າວ່າເຮັດນອກບ້ານ ມັນຈະມີປອດໄພຫຼາຍກວ່າຢູ່ໃນບ້ານເນາະ. ແຕ່ບາງຄົນອາດຈະຖາມວ່າ ເອົ້າ ເຮັດຢູ່ນອກບ້ານ ເຂົາເຈົ້າຈະບໍ່ລັກເຂົ້າບໍ່? ບໍ່ມີການລັກເນາະ. ບໍ່ມີການລັກ ເຂົາເຈົ້າເຄີຍເຮັດມາຕັ້ງແຕ່ໃດມາແຫຼະ ບໍ່ມີຄຳວ່າຊິລັກເນາະ ເລົ້າເຂົ້ານີ້ ເຂົາບໍ່ເຄີຍລັກເຂົ້າຈັກເທື່ອເນາະ ໂດຍສະເພາະແມ່ນ ເຜີໆນີ້ມີສັດເນາະ ມີໜູມາກິນເຂົ້າຢູ່ນີ້ ຂຶ້ນໄປເລົ້ານີ້ ແລະ ບັງເອີນຫຼັງຈາກໜູຈະມີງູອີກຂຶ້ນໄປກິນຫັ້ນນະ ຖ້າເຮັດຢູ່ໃນບ້ານມັນອັນຕະລາຍທີ່ສຸດເນາະ. ແລະ ບັດນີ້ສົມມຸດເກີດມີເຊື້ອໄພເນາະ ຖ້າຢູ່ນອກນີ້ມັນອາດຈະປອດໄພທ່ານຜູ້ຊົມເນາະ ຢູ່ນອກບ້ານ ຖ້າເຮັດໃນບ້ານແມ່ນເຂົາຈະເຮັດບໍ່ໄດ້ຢູ່ແລ້ວ ເລົ້າເຂົ້ານີ້ ຈະຕ້ອງເອົາມາຕັ້ງຢູ່ນອກບ້ານ ທຸກໆບ້ານເລີຍທ່ານຜູ້ຊົມ ຫ່າງຈາກໝູ່ບ້ານປະມານ 100 ຫຼື 200 ແມັດນີ້ແຫຼະ. ນີ້ ເລົ້າເຂົ້າຈະເປັນຈຸດສຸມເລີຍຂອງໝູ່ບ້ານເນາະ ຢູ່ໃນຈຸດດຽວນີ້. ໄປ ເຂົ້າໄປທາງໃນທ່ານຜູ້ຊົມເນາະ ຫຼັງຈາກທີ່ເບິ່ງເລົ້າເຂົ້າແລ້ວ ເຮົາຊິເຂົ້າໄປທາງໃນອີກ. ໂອ້ ມີບ້ານໜຶ່ງເຮົາໄປນີ້ ເສົາເລົ້າເຂົ້າເຂົາເຈົ້າເອົາກະປາງມາຕັ້ງ ອັນນີ້ມີແຕ່ໄມ້ນີ້ ບ້ານຫຍັງນີ້ ບ້ານລະຫາບ ເຂົາເຈົ້າເອົາກະປາງ ຫຼືວ່າເອົາເຫຼັກ ຊິ້ນສ່ວນຂອງລະເບີດມາຕັ້ງເຮັດເສົາເລົ້າເຂົ້າເນາະ. ໂອ້ ຍ່າງເຂົ້າໄປ ທາງອອກໄປໃສເດ ທາງໂຕນີ້ ຕ້ອງຖາມເຂົາເຈົ້າກ່ອນ ມີເສັ້ນທາງອອກມາໃຫ້ເດ້ນີ້. ໂອ້ ບ້ານນີ້ສັດລ້ຽງມີຫຼາຍພີ່ນ້ອງເນາະ ມີໝູ ມີແບ້ ຫຼາຍເວີຍ ຫຼາຍໂຕເນາະ ຫຼາຍໂຕພໍສົມຄວນໃນໝູ່ບ້ານ. ນີ້ຈຸດງານດອງ ຈຸດນີ້ເຫັນບໍ່ ເຂົາເຈົ້າຕົ້ມໄກ່ຫຼາຍໆໂຕພີ່ນ້ອງ ບໍ່ແມ່ນ 40-50 ໂຕບໍ່ ໄກ່ນີ້ບໍ່ ຫຼາຍໂຕແທ້ວະ ໃຫ້ເຂີຍກິນ. ໂອ້ ໄກ່ຫຼາຍໂຕຂະໜາດເນາະ ຖາມຊື້ກອກເພິ່ນ ຄັກຢູ່ເບີທາງພຸ້ນ. ຈັກໂຕລະໄກ່ນີ້ພໍ່ໃຫຍ່ ທັງໝົດຈັກໂຕນີ້? 20 ໂຕ 20 ປາຍໂຕ 20 ປາຍໂຕ. ໂອ້ ຂຽດກໍມີບໍ່ທາງນີ້? ບໍ່ມີເນາະ ບໍ່ຄືທາງພຸ້ນເນາະ ຂຽດ. ນະ ເບິ່ງແມ່ ອັນນັ້ນນະ ພໍ່ຄົວເພິ່ນ ຈັດແຕ່ເດິກໆພຸ້ນໃດ໋ນີ້ ຕື່ນແຕ່ເດິກພຸ້ນໃດ໋ ເຮັດນີ້ ເພື່ອໃຫ້ມັນທັນໄດ້ກິນເດ້ ເອີ ງານດອງເດ້ນີ້. ທີ່ເຮົາຍັງບໍ່ທັນໄດ້ເລາະຢ່າງນີ້ ເຮົາກໍເລີຍມາເລາະໂຊນນີ້ໃຫ້ທ່ານຜູ້ຊົມໄດ້ເບິ່ງຮັບຊົມບັນຍາກາດຍາມເຊົ້າໆ ໃນເຂດຊົນນະບົດແຫ່ງໜຶ່ງຂອງເມືອງຕາໂອ້ຍພີ່ນ້ອງ ແລ້ວກໍພີ່ນ້ອງຊົນເຜົ່າປະໂກະ ເປັນຊົນເຜົ່າທີ່ວ່ານ້ອຍໆເນາະ. ສ່ວນຍາມເຊົ້າໆ ສ່ວນຫຼາຍເຂົາເຈົ້າຈະອອກໄປໄຮ່ໄປສວນ ແລະ ຍາມນີ້ຢາກຊ່ວຍໜ້ອຍໜຶ່ງເນາະ. ສ່ວນນີ້ເນາະ ມີງານຫຍັງເດ້ ມີງານເດ້ນີ້ເດ້. ກຽມໄປໄຮ່ແລ້ວທ່ານຜູ້ຊົມເນາະ. ໂອ້ ພີ່ໂຮງຮຽນ. ໂອ້ ໝູ່ບ້ານນີ້ຫຼາຍໂຊນເລີຍ ໂຊນນີ້ກໍກວ້າງເລີຍ. ໝູ່ບ້ານນີ້ລ້ຽງສັດຫຼາຍອີ່ຫຼີເດ້. ໂອ້ ໂຕໃຫຍ່ເລີຍເນາະທ່ານຜູ້ຊົມເນາະ. ປາຕິໂທ ໂຕບັກໃຫຍ່ບັກເຕເດີ ໝູນີ້ກໍໄດ້. ມີແບ້ ໂອ້ໂຫ ແບ້ກໍຫຼາຍບ້ານນີ້ ເນາະ ໝູກໍຫຼາຍ. ເບິ່ງແດ່ ຫຼານນ້ອຍນຳທີມງານເຮົາທ່ານຜູ້ຊົມ ເປັນແຖວເລີຍ. ບໍ່ໄດ້ໄປຮູດເຂົ້າບໍ່? ບໍ່ໄດ້ໄປຮູດເຂົ້າໄຮ່ບໍ່? ພອນເນາະ ຮູດແລ້ວແລ້ວບໍ່ທາງນີ້ນີ້? ຍັງບໍ່? ຍັງຫຼາຍເດ້ເນາະ. ເດັກນ້ອຍນີ້ກໍນຳຂະໜາດເລີຍ ທີມງານເຮົາ ທ່ານຜູ້ຊົມເນາະ. ໂອ້ ໝູ່ບ້ານນີ້ຕິດໆກັນເລີຍເດ້ ເຮືອນນີ້ເນາະ ງາມຢູ່. Giờ phải sót ai vào cái nùn kìa. Ai phải sót à? Phải sót à? ໝູ່ບ້ານນີ້ມີໄຟຟ້າແລ້ວເດີທ່ານຜູ້ຊົມເນາະ. ເຫັນບໍ່ ເຂົາເຈົ້າບໍ່ໄດ້ຕຳເຂົ້າໄດ້ບາດນີ້ ເຂົາເຈົ້າສີເອົາແລ້ວ ມີໂຮງສີແລ້ວ ສະດວກສະບາຍຢູ່. ເຂົ້າໄຮ່ສຸກເຫຼືອງແລ້ວທາງນັ້ນ. ໂອ້ ແຕ່ລະຜືນໄຮ່ສຸກເຫຼືອງເບິດທ່ານຜູ້ຊົມເນາະ. ຊ່ວງນີ້ເປັນຊ່ວງລະດູເກັບກ່ຽວເຂົ້າໄຮ່ເຂົ້ານາເນາະ. ເຂົ້າໄຮ່ກໍທາງນີ້ເຂົາເຈົ້າຮູດເອົາ ຖ້າເປັນເຂົ້ານາເຂົາກ່ຽວເອົານະທ່ານຜູ້ຊົມ. ຕາຍນຳໜ້າປົກນີ້ ຄິດວ່າຂ້າງໜ້າປົກບໍ່ມີ. ໂອ້ ເຮືອນຊົງນີ້ງາມເວີຍ ຫຼັງນີ້ເວີຍ ໃຫຍ່ພ້ອມອີກ. ເປັນຫຼັງທີ່ໃຫຍ່ຂອງໝູ່ບ້ານເດ້ ຫຼັງນີ້ເນາະ. ໂອ້ ກົກພ້າວນີ້ງາມອີ່ຫຼີທ່ານຜູ້ຊົມເນາະ. ມີພູຜາປ່າໄມ້ອ້ອມໝູ່ບ້ານ. ໂອ້ ໄປ ທີມງານເຮົາມາແລ້ວ. ໂອ້ ມັນປູກໝາກພ້າວໄດ້ນີ້ນະ ເຫັນບໍ່? ປູກໝາກພ້າວໄດ້ນີ້ທ່ານຜູ້ຊົມ. ເລາະອອກນອກບ້ານນີ້ບັດນີ້. ໂອ້ ນ້ຳຄັກດີຈານເອີຍນີ້ ນ້ຳນີ້ສະດວກອີ່ຫຼີ. ໂອ້ ນ້ຳເປັນນ້ຳລິນເດ້. ຢາກໄດ້ຮູບໜ້າປົກບາຕິ ເອົາໂດຣນຖ່າຍບັກຫຼາຍໆ. ຍັງຊິງົມຫາຢູ່ເນາະ. ເອົາເລີຍ ຝົນເລີ່ມຕົກແລ້ວເດ້ຈານເອີຍນະ. ຝົນໃກ້ຕົກແລ້ວ ຍິໆໆລົງມາແລ້ວທ່ານຜູ້ຊົມເອີຍເນາະ. ເຂົ້າໄຮ່ກໍຖືວ່າຕ້ອງຢຸດແຫຼະ ຝົນຕົກເນາະ. ຢຸດແລ້ວ ຮູດບໍ່ໄດ້ແລ້ວ ຮູດບໍ່ໄດ້ແລ້ວ ເພາະວ່າບໍ່ມີບ່ອນຕາກເດ້. ເພິ່ນກະຮູດແຕ່ພໍໄດ້ກິນເນາະ. ແມ່ນໆ ເອົາສ່ຳມື້ລະກະພາແຫຼະ ສ່ຳກະພາໜຶ່ງຫັ້ນແຫຼະ. ໂອ້ ຫຼັງນີ້ກໍງາມຈັ່ງເດີ ງາມຄືກັນໄດ໋ຫຼັງນີ້ເດ້. ເຮືອນເພິ່ນນີ້ແໜ້ນໜາຖາວອນດີເນາະ ມີແຕ່ຫຼັງໃຫຍ່ໆເນາະ. ໂອ້ຍ ຫຼັງໃຫຍ່ຫຼັງໂຕຂະໜາດໄດ໋ເຮືອນເພິ່ນນະ. ສະບາຍດີ. ມາແຕ່ໃສນີ້? ມາແຕ່ຮູດເຂົ້າ ຝົນຕົກບໍ່ໄດ້ຮູດ. ມາແຕ່ຮູດເຂົ້າ ຝົນຕົກຮູດບໍ່ໄດ້ແລ້ວກັບຄືນ. ກັບຄືນ ຈັກໜ້ອຍອີກໄປ ຄັນແດດກໍໄປ ຄັນຝົນຕົກກໍບໍ່ໄດ້ໄປເດ້. ເອີ ຄັນຕົກແລ້ວບໍ່ໄປເລີຍເນາະ. ແດດໄປອີກເນາະ. ແດດກໍໄປອີກ. ເອີ ຄັນຝົນຕົກແລ້ວເຊົາເລີຍ. ເພິ່ນມາແຕ່ຮູດເຂົ້າເນາະ ກັບມາຄືເກົ່າ. ຫຼາຍຄົນນະ ເປັນກຸ່ມເລີຍທ່ານຜູ້ຊົມ ເພິ່ນພາກັນມາແຕ່ຮູດເຂົ້ານະ ຝົນຕົກ ເພິ່ນຮູດບໍ່ໄດ້ ເພິ່ນເລີຍກັບມາບ້ານ. ກັບມາຄືເກົ່າບໍ່? ແມ່ນແລ້ວ. ຖ້າແດດຈັ່ງໄປຕໍ່ບໍ່? ຄັນມັນແດດຈັ່ງໄປຕໍ່. ຄັນມັນແດດນີ້ໄປອີກບໍ່? ໂອ້ໂຫ ແດດແລ້ວກໍໄປອີກ ໄຄຢູ່ດອກ ໄຮ່ມັນໃກ້ນີ້ ຄັນໄຮ່ໃກ້ນີ້ຕິບໍ່ໄດ້. ຍ່າງເປັນສາຍເລີຍ. ເຂົ້າບ້ານແລ້ວ ຮູດເຂົ້າບໍ່ໄດ້ແລ້ວ ຝົນຕົກທ່ານຜູ້ຊົມເນາະ ມັນຕ້ອງແດດອອກພຸ້ນແຫຼະຈັ່ງຮູດໄດ້ ຄັນຊິຮູດກໍມັນມີບ່ອນຕາກອີກ ຝົນຕົກ. ຝົນຕົກແລ້ວ ໄດ້ຢຸດການຮູດເຂົ້າແລ້ວທ່ານຜູ້ຊົມເນາະ. ຝົນຕົກ ຖ້າແດດອອກເພິ່ນກໍຊິໄປອີກເດ້. ແມ່ນ ຖ້າແດດອອກໄປອີກ ຝົນຕົກນີ້ຢຸດກ່ອນ ມາພັກມາເຊົາຢູ່ບ້ານນີ້ກ່ອນ. ເດ້ ແຍກກັນແລ້ວ ທາງພີ່ສອງຄົນທ່ານຜູ້ຊົມເນາະ. ເລີຍ ຕົກແຮງແລ້ວເດ້ບັດນີ້ເດ້ ທີມງານເຮົານີ້ຊິໄປແນວໃດໄດ້ນີ້. ຍ່າງໄລ່ຫຼັງມາເລີຍທີມງານເຮົາ. ໄປ ພັກເຮືອນໃຜເຮືອນມັນແລ້ວບັດນີ້ ຂຶ້ນເຮືອນໃຜເຮືອນມັນແລ້ວບັດນີ້. ເລີ່ມນ້ອຍລົງ ນ້ອຍລົງເດ້ ເຂົາເຈົ້າຂຶ້ນເຮືອນໝົດແລ້ວເດ້ ເລີ່ມນ້ອຍລົງ ນ້ອຍລົງເດ້. ເຂົາກໍເມືອແລ້ວບັດນີ້. ເອີ ໃສ່ເລີຍທີມງານເຮົາ. ໂອ້ ເຮືອນເພິ່ນຢູ່ທາງນີ້ ເຮືອນເພິ່ນນະ. ນຳບໍ່ເຮືອນເລີຍ. ໂອ້ຍ ຕົກແຮງເລີຍບັດນີ້. ແນ່ ເຂົ້ານີ້ແຫຼະ. ໂອ້ ນີ້ດອກເຮືອນເພິ່ນເນາະ. ນີ້ເຮືອນ. ເອີ ເຮືອນຍັງບໍ່ທັນແລ້ວ ເຮືອນ ຍັງບໍ່ທັນແລ້ວເນາະ. ແນ່ ພັກແລ້ວເດ້ບາດນີ້ເດ້. ອັນນີ້ກໍແມ່ນເຮືອນຢູ່ນີ້ບໍ່ນີ້? ບໍ່ແມ່ນຕິນີ້? ນີ້ສອງຄົນນີ້ ແມ່ນ ເຮືອນຢູ່ນີ້ເບິດ. ບ້ານຄຸນໂກ້ ບ້ານຄຸນໂກ້ ຄຸນກອງ. ໂອ້ ມາຮູດເຂົ້າຢູ່ນີ້ບໍ່? ເອີ ແມ່ນ. ມາຊ່ອຍພີ່ນ້ອງຊື່ໆບໍ່ນີ້? ແມ່ນ. ເອົາແຮງກັນ ມາເອົາແຮງກັນ. ດຽວເຮົາຊິໄປບ້ານຕຸງໂກງອີກໜຶ່ງ ທີມງານເຮົາໄປບ້ານຕຸງໂກງ. ຫາຊື້ໝາກກອກບໍ່? ຫາຊື້ກອກ ຫາຊື້ກອກຢູ່ບ້ານຕຸງໂກງກ່ອນ. ຢູ່ຫັ້ນເຂົາມີຂາຍເຂົາ. ກ້ວຍ ກ້ວຍມາແຕ່ສວນ. ບໍ່ໄດ້ຖືເຂົ້າໄປກິນຢູ່ໄຮ່ເນາະ? ບໍ່. ໂອ້ ໄຮ່ໃກ້ໆນີ້ບໍ່? ແມ່ນ. ກັບມາກິນຢູ່ເຮືອນທ່ານຜູ້ຊົມເນາະ. ໄປຮູດແລ້ວກໍມາກິນເຂົ້າງ່າຍຢູ່ເຮືອນ. ເບື້ອງຫຼັງຢູທູບເບີຫິວເຂົ້າ ຝົນຕົກແລ້ວກໍຫິວເຂົ້າ ທີມງານເຮົາກັບບໍ່ໄດ້ແລ້ວ ຕອນນີ້ຝົນຕົກໜັກ ກໍເລີຍເຂົ້າມາຊອກຊື້ແນວຢູ່ແນວກິນແຖວໝູ່ບ້ານເນາະ. ຊິຊື້ໝີ່ໄວ້ແລະກິນ ຫິວເຂົ້າແລ້ວເດ້ຕອນນີ້. ໂອ້ ນີ້ດອກຮ້ານເພິ່ນຂາຍເນາະ ເພິ່ນຂາຍຢູ່ເທິງເຮືອນເດ້. ເມັດກໍມີ. ຕົ້ມນ້ຳໃຫ້ເດ້ຕົວນີ້ ຊຸບເປີມາເກັດບໍ່? ຊຸບເປີມາເກັດ ຊົນນະບົດລາວ. ຂາຍຢູ່ເທິງເຮືອນເນາະ. ຍອດຕູ້ແຊ່ພຸ້ນນະ. ຂາຍຢູ່ເທິງເຮືອນ. ທຳມະດາ ຂໍອະນຸຍາດເດີ ຂໍອະນຸຍາດຖ່າຍເດີ ທີມງານເຮົາກິນເຂົ້າເນາະ. ໂອ້ ນີ້ແຫຼະເບື້ອງຫຼັງຢູທູບເບີເຮົາ ທີມງານເຮົາ ລວກໝີ່ໄວ້ ສາຍລຸຍ ບໍ່ຕ້ອງກິນແຊບ. ຄືສັດຕ້ອນຮັບພວກເຮົາເນາະທ່ານຜູ້ຊົມ. ໂອ້ ຄັນມາຊົນນະບົດນີ້ແມ່ນບໍ່ຕ້ອງຢ້ານວ່າຊິຫິວເຂົ້າຫິວນ້ຳເນາະ ເຂົາເຈົ້າຕ້ອນຮັບເຮົາຢ່າງດີເລີຍ ບໍ່ວ່າຊິຄົນຈາກທາງໃດມາກໍຢ່າ ຄົນມາທາງໃດກໍຢ່າ ເຂົາເຈົ້າອາດຈະຕ້ອນຮັບຢ່າງດີໂດຍສະເໝີເລີຍທ່ານຜູ້ຊົມເນາະ. ຊາດແບັດໂທລະສັບນະ. ເບື້ອງຫຼັງຢູທູບເບີເຮົາ ທີມງານເຮົາ ຕອນນີ້ຢາກເຂົ້າແລ້ວ ເພາະວ່າຝົນຕົກ ຊິກັບກໍກັບບໍ່ໄດ້ ແຕ່ວ່າຕ້ອງໄດ້ຮອງທ້ອງກ່ອນ ກໍຄືນີ້ແຫຼະ ມີໄວ ມີໄວແທ້ ນີ້ແຫຼະເບື້ອງຫຼັງເຮົາ ຄວາມລຳບາກເພື່ອຊິໄດ້ຄລິບໜຶ່ງ ພີ່ນ້ອງ ບໍ່ແມ່ນທຳມະດາເນາະ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ໂອ້ ຂະໜາດເລີຍເນາະ ເບິ່ງເຮົາເນາະ. ກິນຮອດລົດເລີຍບັດນີ້ ຢ້ານນ້ຳຫຼາຍເດ້ຈ້າເນາະ. ໃນນ້ຳຂຶ້ນນີ້ອອກບໍ່ໄດ້ເດ້ຈັນ. ບໍ່ແມ່ນດອກ ລົດຈອດຢູ່ແຄມຫ້ວຍຫັ້ນແຫຼະ. ແຕ່ນີ້ເຂົ້າເພິ່ນໃຫ້ຢູ່ນີ້ ຂຶ້ນເຮືອນເພິ່ນເນາະ ເພິ່ນກໍໃຈດີເດ້ ເອົາເຂົ້າເອົານ້ຳໃຫ້ກິນອີກ. ຢາກນອນເພິ່ນກໍໃຫ້ນອນອີກ. ຢາກນອນກໍນອນໄດ້ເພິ່ນວ່າ ແຕ່ເຮົາບໍ່ມີເດ້ ນອນປະໂຄໂລຫັ້ນແຫຼະ. ທ່ານຜູ້ຊົມເນາະ ນີ້ຄືພາບບັນຍາກາດວິຖີຊີວິດຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງຂອງ ສປປ ລາວໃຕ້ ຫຼືວ່າພີ່ນ້ອງຊົນເຜົ່າປະໂກະເນາະ ຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ ທາງລາວໃຕ້ເນາະ. ພາບບັນຍາກາດວິຖີຊີວິດໃນຍາມເຊົ້າໆ ທ່ານຜູ້ຊົມເນາະ ຄືວ່າບາງຄອບຄົວນີ້ ພໍ່ແມ່ປະຊາຊົນເພິ່ນໄດ້ອອກໄປຮູດເຂົ້າໄຮ່ເນາະ ເຂົ້າໄຮ່ ໄດ້ໄປຮົ້ວໄປສວນ ແລ້ວກໍມີງານດອງອີກມື້ນີ້ຢູ່ໃນໝູ່ບ້ານນີ້. ເຮົາໄປນຳໄປພົບງານດອງຢູ່ຫັ້ນ ເຂົາເຈົ້າກຳລັງຕົ້ມໄກ່ ທ່ານຜູ້ຊົມ ມີຫຼາຍໂຕເນາະ. ເພາະສະນັ້ນເຮົາກໍພາໃຫ້ພີ່ນ້ອງເບິ່ງຮັບຊົມກັນເນາະ. ໂອ້ ຄລິບນີ້ຍາວຂະໜາດນີ້ເນາະ ມີຫຼາກຫຼາຍ ກິດຈະກຳມີຫຼາກຫຼາຍ ບໍ່ຈັກຈະເດີນທາງແຕ່ພຸ້ນມາກໍລຳບາກ ເພື່ອຊິມາຮອດບ້ານນີ້ເນາະ ລຳບາກເຕີບພີ່ນ້ອງ. ກະສຳລັບຄລິບນີ້ເນາະ ເຮົາຂໍຂອບໃຈທາງຜູ້ສະໜັບສະໜູນ ຫຼືວ່າຂໍຂອບໃຈທາງພໍ່ແມ່ພີ່ນ້ອງທີ່ຕິດຕາມຊົມຄລິບຂອງບ່າວແກ້ວແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາໃຫ້ຂ້າພະເຈົ້າມີລາຍໄດ້ເນາະ. ຢ່າລືມ ຜູ້ໃດເຂົ້າມາໃໝ່ ຢ່າລືມກົດຕິດຕາມເນາະ ກົດໄລ ກົດແຊ ກົດກະດິ່ງ ຄອມເມັນໃຕ້ຄລິບ ເພື່ອເປັນກຳລັງໃຈທາງທີມງານເຮົາເຮັດຄລິບຕໍ່ໄປເນາະ. ກະສຳລັບຄລິບນີ້ ເຮົາຂໍຈົບຄລິບໄປພຽງເທົ່ານີ້ເນາະ. ພໍ້ກັນໃນຄລິບໃໝ່ ພໍ້ກັນໃນ EP ໃໝ່ ເຮົາຍັງຊິໄປອີກຫຼາຍໆໝູ່ບ້ານເນາະ ໃນລາວໃຕ້ນີ້ທ່ານຜູ້ຊົມ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.